ໃນວັນທີ 17 ກໍລະກົດ ປີ 2024 ນີ້, ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງໂຮມ ແຂວງໄຊສົມບູນ ໄດ້ຈັດພິທີມອບເງິນນະໂຍບາຍອຸດໜູນຕາມດຳລັດ 272/ລບ ໃຫ້ແກ່ຜູ້ທີ່ມີຜົນງານຄົນດີຕໍ່ປະເທດຊາດ, ປະກອບສ່ວນເຂົ້າໃນພາລະກິດປະຕິວັດຊາດປະຊາທິປະໄຕ ຢູ່ທີ່ສະໂມສອນກອງບັນຊາການທະຫານເມືອງໂຮມ ແຂວງໄຊສົມບູນ. ໂດຍມີທ່ານ ຈຸນດາ ຄຳບຸນມີ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງໂຮມ, ມີທ່ານ ວັນຄຳເກັ່ງ ຢາສົງກວາ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ພ້ອມດ້ວຍຄະນະ, ມີບັນດາຫົວໜ້າ, ຮອງຫົວໜ້າຫ້ອງການກົມກອງທີ່ກ່ຽວຂ້ອງຂອງເມືອງ, ນາຍບ້ານສາມບ້ານເທດສະບານ ແລະ ເປົ້າໝາຍຜູ້ຮັບເງິນເຂົ້າຮ່ວມເປັນສັກຂີພະຍານ. ການມອບເງິນນະໂຍບາຍອຸດໜູນໃນຄັ້ງນີ້ມີຈຳນວນ 15 ທ່ານ, ຍິງສູນທ່ານ ຄື: ໜຶ່ງ ທ່ານ ເຈີເຢງຊົງ ຈົງຫຼື ບ້ານນ້ຳຂຽນ ຈຳນວນ 28 ລ້ານກວ່າກີບ. ສອງ ທ່ານ ໃຈ ຈື່ຢ່າງ ບ້ານໂຮມທາດ ຈຳນວນ 22 ລ້ານກວ່າກີບ. ສາມ ທ່ານ ເຊັງເຮີ ຊົງນາ ບ້ານໂຮມທາດ ຈຳນວນ 13 ລ້ານກວ່າກີບ. ສີ່ ທ່ານ ໂພເນົາ ຢີເຮີ ບ້ານນ້ຳປຸງ ຈຳນວນ 26 ລ້ານກວ່າກີບ. ຫ້າ ທ່ານ ອູຊິງ ບ້ານຜາແອ່ນ ຈຳນວນ 22 ລ້ານກວ່າກີບ. ຫົກ ທ່ານ ພຽບພຸມ ບ້ານຜາແອ່ນ ຈຳນວນ 15 ລ້ານກວ່າກີບ. ເຈັດ ທ່ານ ຈົງສັວເຮີ ບ້ານນ້ຳປຸງ ຈຳນວນ 35 ລ້ານກວ່າກີບ. ແປດ ທ່ານ ຕຸ້ຍ ແມ່ຫຼໍ່ ບ້ານຫ້ວຍຊາຍ ຈຳນວນ 13 ລ້ານກວ່າກີບ. ເກົ້າ ທ່ານ ຊີບີຫຼໍ່ ເບລເຍົາ ບ້ານຫ້ວຍຊາຍ ຈຳນວນ 23 ລ້ານກວ່າກີບ. 10 ທ່ານ ຢາຫົວຊົງ ບ້ານນ້ຳຂຽນ ຈຳນວນ 18 ລ້ານກວ່າກີບ. 11 ທ່ານ ຈົງວືຊົງ ວາກີ ຢົວເພຍ ບ້ານນ້ຳຂຽນ ຈຳນວນ 13 ລ້ານກວ່າກີບ. 12 ທ່ານ ເຊເຢງຫຼໍ່ ບ້ານໂຮມທາດ ຈຳນວນ 22 ລ້ານກວ່າກີບ. 13 ທ່ານ ເຊັງທໍ່ ຊົງຫຼີທໍ່ ບ້ານນ້ຳຂຽນ ຈຳນວນ 11 ລ້ານກວ່າກີບ. 14 ທ່ານ ບົວກົວຫຼໍ່ ຈື່ຫວາຫຼໍ່ ບ້ານຜາລະແວກ ຈຳນວນ 13 ລ້ານກວ່າກີບ. 15 ທ່ານ ເຊຈິງເຮີ ບ້ານໂຮມທາດ 18 ລ້ານກວ່າກີບ, ລວມເປັນຈຳນວນເງິນ 300 ລ້ານກວ່າກີບ, ໂດຍການມອບຂອງທ່ານ ຈຸນດາ ຄຳບຸນມີ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງໂຮມ, ຮັບໂດຍລູກຫຼານ ແລະ ຜູ້ກ່ຽວມາຮັບເອງ. ໃນຕອນທ້າຍ, ທ່ານ ວັນຄຳກິ່ງ ຢາສົງກວາ ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໄດ້ໃຫ້ຮູ້ວ່າ ເຖິງແມ່ນວ່າຈະເປັນຈຳນວນເງິນພຽງເລັກນ້ອຍກໍຕາມ, ແຕ່ຂໍໃຫ້ນຳເອົາໄປໃຊ້ຈ່າຍໃຫ້ເປັນປະໂຫຍດຕໍ່ຄອບຄົວ, ເພື່ອແກ້ໄຂຊີວິດການເປັນຢູ່ຂອງຄອບຄົວໃຫ້ດີຂຶ້ນເທື່ອລະກ້າວ ແລະ ຕ້ອງສືບຕໍ່ເປັນຄັນທົ່ງສຶກສາອົບຮົມການເມືອງແນວຄິດ ໃຫ້ລູກຫຼານໃຫ້ກາຍເປັນຄົນດີໃນສັງຄົມ ເພື່ອປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດ ກໍຄືເມືອງໂຮມ ໃຫ້ມີຄວາມຈະເລີນ ແລະ ກາຍເປັນເມືອງວິລະຊົນພັດທະນາໃນຕໍ່ໜ້າ.